ຕຸໂລກະປາລາຈະເທ ກໍຈະມີນ້ຳຫຼາຍໆແບບນີ້ເລີຍ. ສະບາຍດີທຸກຄົນ, ມື້ນີ້ກໍມາພົບກັບນ້ອງຟ້າສາວລາວ. ມື້ນີ້ຟ້າຈະພາທຸກຄົນໄປແຫ່ພະເວດກັນ. ຕອນນີ້ຟ້າກໍຄືຮອດບ່ອນເພິ່ນເຮັດພິທີແລ້ວເນາະທຸກຄົນ, ຄົນກໍຈະຫຼາຍໆແດ່. ມີແຕ່ສອງສີ່ເຈົ້າເອົາກັນພຽນພຳ ເຖິງຍາມຄ່ຳແລະເຊົ້າ ໃນຂອງແກ້ວຄູ່ສຸວັນ. ຟ້າຈະພາທຸກຄົນໄປປ້ອນທຸງຊ້າງທຸງມ້າກັນເນາະທຸກຄົນ. ບໍ່ຢ່າເຄືອງໃຈເດີພໍ່ເດີ. ນີ້ກໍຄົນງາມທຸກຄົນເອີຍ. ເອື້ອຍເຮົາເນາະ ມັນມີແນວໃດຊິວ່າໄປດອກຕາມເລື່ອງນີ້ລະນາ. ຖົງນ້ອຍຖົງໃຫຍ່ ຂະນ້ອຍກໍປ້ອນເດີ. ໂອ້ຍ ພໍ່ເອີຍ ລູກບໍ່ຄືໝູ່ແລ້ວ ຄືເມືອງທຸກໄພ. ນີ້ກໍຄືປ້ອນຍອດຊ່ອຟ້າເນາະ. ນີ້ກໍຈະເປັນຊ້າງມ້າເນາະ ທີ່ເຮົາຈະແຫ່ພະເວດໃນມື້ນີ້ທຸກຄົນ. ເມືອບໍ່ໄດ້ແລ້ວ ຍາມບໍ່ດີລະໄລ່ໜີເນາະ ຍາມຄິດຮອດຄິດເຖິງລະມາເຊີນ. ນ້ອມນຳແວວສອງກະສັດ ຈາກໃຫ້ຄືນຂອງເມືອງນາງປອງເປັນເຈົ້າ ຕາງກາບິນ. ແຕ່ລະປີທີ່ເຮັດບຸນບ້ານເນາະທຸກຄົນ ເພິ່ນກໍຈະຕັ້ງກອງຢູ່ເຮືອນ ແລ້ວເພິ່ນກໍຈະເອົາມາແຫ່ພະເວດ ເພື່ອຈະເອົາເຂົ້າໄປວັດກັນເນາະ. ກະຕາປິຍະມະມັງ ກຸນະວັນຕານາລາປິຈະ ພົມມະມາລາຈະ ອິນທາຈະຕຸໂລກະປາລາຈະ ເທວະຕາຍະໂມມິດຕາມະນຸດສາຈະ ມັດສັດຕາເວລິກາປິຈະ ສັບເພສັດຕາ ປະກະຕານິເມ ສຸຂັງຈະຕິວິທັງ ເທນຕຸກິປັງປະເປທະໂວມະຕັງອິ ສຸຂີພະວັນຕຸເຕ. ນີ້ເພິ່ນກະກຳລັງຈະອວຍຊ້າງອວຍມ້າ ເພື່ອຈະກຽມຂຶ້ນໄປແຫ່ພະເວດ. ຄົນໃດທີ່ຍັງບໍ່ທັນໄດ້ປ້ອນທຸງຊ້າງທຸງມ້າ ເພິ່ນກະຈະມາປ້ອນຕອນນີ້ເນາະ ຕອນທີ່ເພິ່ນກຳລັງຈະເອົາຊ້າງເອົາມ້າໄປແຫ່ພະເວດເນາະທຸກຄົນ. ບົວຂາວທັງບົວແດງ ເຫຼືອງແດງກະອິດອ່ອນ ສາພະສອນດອກສອນກໍການ. ທຸກຄົນໄປແຫ່ພະເວດນຳກັນທຸກຄົນເອີຍ. ແດດແຮງເນາະທຸກຄົນເນາະ ຟ້າກໍບໍ່ໄດ້ຄັນຮົ່ມມາອີກ. ນີ້ກໍຈະເປັນໂຮງທານນ້ຳເນາະ ທີ່ຕາມແຄມເພິ່ນເອົາໃຫ້ກິນເນາະທຸກຄົນ. ກໍຈະມີນ້ຳຫຼາຍໆແບບນີ້ເລີຍ. ທຸກຄົນ. ນີ້ກໍຜູ້ສາວນ້ອຍ. ຫິວນ້ຳແລ້ວທຸກຄົນ. ທຸກຄົນ ນີ້ກໍເປັນສາຍຈູງພະເວດເນາະ ສາຍຈູງ. ທານນ້ຳອີກຈຸດໜຶ່ງເນາະທຸກຄົນ ທີ່ໃຫ້ຄູບາອາຈານເພິ່ນເອົາ ແລ້ວກະອອກຕົນຍາດໂຍມເນາະ. ນ້ຳແດ່ເດີ. ທາງເຂົ້າວັດເຮົາກໍຈະມີສວນຜັກຢູ່ຂ້າງໆແບບຊີ້ເນາະທຸກຄົນເນາະ. ຄືແບບຜັກຫຼາຍແຮງເລີຍ ທັງງາມທັງຫຼາຍເນາະ. ທຸກຄົນ ວັດບ້ານຟ້າຄືເພິ່ນກະກຳລັງຈະສ້າງປະຕູໂຂງໃໝ່ເນາະທຸກຄົນເນາະ. ຈະສ້າງໃຫ້ມັນງາມກວ່າເກົ່າເນາະ. ອັນນີ້ຄືຟ້າກໍຄືຍ່າງມາກ່ອນທາງໜ້າແລ້ວເນາະ. ຕອນນີ້ຟ້າກໍຮອດວັດແລ້ວເນາະ. ດຽວເຮົາຈະໄປຫົດສົງນ້ຳມົນກັນເນາະທຸກຄົນ. ນຳຄູບາເນາະທຸກຄົນເນາະ. ຜູ້ສາວຂາຍນ້ຳທຸກຄົນ ຂອບໃຈເດີ. ນ້າສາວຄົນສວຍເນາະ ກັບປ້າທຸກຄົນ ຮ້ອນເພິ່ນວ່າ ມາຮອດເພິ່ນກະດື່ມນ້ຳກ່ອນທຸກຄົນເອີຍ. ເພິ່ນປັນກັນກິນ ອ້າຍນ້ອງເພິ່ນທຸກຄົນ. ນີ້ທຸກຄົນ ນີ້ກະເດັກນ້ອຍເນາະ ເພາະວ່າຊິເປັນຜູ້ເຖົ້າ ເດັກນ້ອຍ ໄວກາງຄົນ ກະຄືຈະເຂົ້າວັດທຳບຸນເນາະ ແຖວບ້ານຟ້າທຸກຄົນ. ມີແຕ່ຄົນເປັນຕາແພງ ເພາະວ່າພໍ່ແມ່ເພິ່ນພາເຮັດນະທຸກຄົນ. ເປົ້າໝາຍກໍຄືຈະແຫ່ອ້ອມສິມເນາະ ສິມຢູ່ທາງໜ້ານີ້ເລີຍທຸກຄົນ. ເຮົາກໍຈະແຫ່ອ້ອມສິມອີກເທື່ອໜຶ່ງເນາະ. ທຸກຄົນ ຕອນນີ້ກໍຄືກຳລັງແຫ່ອ້ອມວັດເນາະ. ເມື່ອກີ້ກັບຟ້າເວົ້າຜິດເນາະ ວ່າແຫ່ອ້ອມສິມ ທີ່ຈິງແຫ່ອ້ອມວັດທຸກຄົນ. ເຮົາຈະຍ່າງອ້ອມວັດເນາະ ຫຼືວ່າແຫ່ລຸນອ້ອມວັດຄືສາມຮອບເນາະທຸກຄົນ ແລ້ວຄ່ອຍຈຶ່ງຂຶ້ນໄປສາລາວັດເນາະ. ໄປກັນທຸກຄົນ. ຫຼັງຈາກແຫ່ຄົບສາມຮອບແລ້ວ ເຮົາກໍຈະພາກັນເອົາຕົ້ນເນາະມາວາງໄວ້ແບບນີ້ເລີຍທຸກຄົນ ເພາະວ່າເຮົາຈະຂຶ້ນອາລາມເນາະ. ອັນນີ້ກໍຈະເປັນກອງເນາະທຸກຄົນ. ມື້ນີ້ເປັນບຸນບ້ານເນາະທຸກຄົນ, ຄົນມາເຮັດບຸນກັນຫຼາຍແຮງເລີຍ. ທຸກຄົນ ຂາໄປຍ່າງມາ ຂາກັບຂີ່ກະບະເມືອ. ທຸກຄົນ ຕອນມາກໍຄືພາກັນຍ່າງມາເນາະ, ຕອນເມືອກໍຫຼັງກະບະເລີຍ. ສາຍເບື່ອເລີຍ ສະໄລເດີ. ມີນ້າສາວ ມີປ້າເນາະ ແລ້ວກໍມີຫຼານ ພາກັນກັບທຸກຄົນເອີຍ. ໄປກັນຍ່າງ. ທຸກຄົນ ຕອນນີ້ຄືເຮົາກໍຮອດອອບຟິດແລ້ວເນາະ ແລ້ວກໍພໍດີມາເຮັດບຸນບ້ານຢູ່ອອບຟິດທຸກຄົນເອີຍ ເພາະວ່າຟ້າບໍ່ໄດ້ຢູ່ເຮືອນເນາະ ມາເຮັດວຽກ ເຮັດຈຸ້ມກິນທຸກຄົນ ຈະມີພວກນ້ອງໆກິນນຳນີ້ແຫຼະເນາະ. ດອກໄມ້ເຮົາກໍຈະມາເໜັບຢູ່ອອບຟິດເລີຍ. ຈະເປັນດອກໄມ້ແນວນີ້ເນາະ ເພາະວ່າອັນບຸນບ້ານເພິ່ນຈະໃຫ້ເໜັບດອກແບບຊີ້ເນາະ ເວລາທີ່ເຂົ້າບ້ານເຂົ້າເຮືອນເນາະທຸກຄົນເນາະ.